ມື້ນີ້ເຮົາຈະມາຮຽນປະໂຫຍກພື້ນຖານພາສາອັງກິດກ່ຽວກັບການທັກທາຍ ແລະ ການແນະນຳຕົວເອງ Greeting and introduce. ເຊິ່ງວ່າຄຳທັກທາຍທົ່ວໄປທີ່ເຮົາມັກໄດ້ຍິນປະຈຳກໍມີຄຳວ່າ Hello, Hi. ເຊິ່ງວ່າ Hello ຈະໃຊ້ໃນຮູບແບບທີ່ເປັນທາງການ, ສ່ວນວ່າ Hi ນີ້ຈະໃຊ້ແບບທົ່ວໄປ ບໍ່ເປັນທາງການເນາະ. Good morning. Good morning ແປວ່າສະບາຍດີຕອນເຊົ້າ. Good afternoon. Good afternoon ແປວ່າສະບາຍດີຕອນແລງ. What is your name? What is your name? ແປວ່າຖາມຊື່ ຢາກຮູ້ຈັກເຮົາຕ້ອງຖາມຊື່ເນາະ, ຖາມແປວ່າ What is your name? ເຈົ້າຊື່ຫຍັງ? ຄຳຕອບກໍຈະເປັນ My name is ຕຶດໆໆ ໃສ່ຊື່ຂອງຕົວເອງເຂົ້າໄປ. ສົມມຸດວ່າຊື່ສາຍຝົນ ກໍຈະ My name is ສາຍຝົນ ຫຼືວ່າອີກແບບໜຶ່ງ ອີກຮູບແບບໜຶ່ງກໍຄື I'm ກໍຂ້ອຍແມ່ນເນາະ I'm ສາຍຝົນ. Nice to meet you ແປວ່າຍິນດີທີ່ໄດ້ຮູ້ຈັກ. Nice to meet you. Nice to meet you too. Nice to meet you too ແປວ່າຍິນດີໄດ້ຮູ້ຈັກຄືກັນ. Nice to meet you too. How are you today? ຫຼືວ່າ How do you do? ແປວ່າສະບາຍດີ ເຊິ່ງວ່າມີຄວາມໝາຍຄືກັນເນາະ, ແປວ່າສະບາຍດີບໍ່ມື້ນີ້ ສະບາຍດີບໍ່ ປະມານນີ້. How are you today? ຫຼືວ່າ How do you do today? ກໍໄດ້ເນາະ. ຄຳຕອບເນາະ ຈະມີວ່າ I'm fine, I'm good, I'm great, I'm okay. ເຊິ່ງວ່າຕົວນີ້ເປັນຄຳຕອບວ່າຂ້ອຍສະບາຍດີຫັ້ນນະ. ສາມາດຕອບໄດ້ວ່າ I'm fine, I'm good, I'm okay ຫຼືວ່າ I'm great ຊີ້ກໍໄດ້. Where are you from? Where are you from? ແປວ່າເຈົ້າມາຈາກໃສ ຫຼືວ່າເຈົ້າມາແຕ່ໃສຫັ້ນແຫຼະ, ເຈົ້າມາຈາກແຂວງໃດຊີ້. ຄຳຕອບກໍຈະເປັນ I'm from, I'm from ຂ້ອຍມາຈາກ ໃສ່ແຂວງຂອງຕົວເອງເຂົ້າໄປເນາະ. ກໍ I'm from ຊຽງຂວາງ province ເພາະຂ້ອຍມາຈາກແຂວງຊຽງຂວາງ ຫຼືວ່າໃນອີກຮູບແບບໜຶ່ງຄື I come from, I come from Thailand ຂ້ອຍມາຈາກປະເທດໄທ ປະມານນີ້. How old are you? ນີ້ຄືຢາກຮູ້ອາຍຸ. ແປວ່າ How old are you? ແປວ່າເຈົ້າອາຍຸຈັກປີແລ້ວ? How old are you? ຄຳຕອບກໍຈະເປັນ I'm ຕຶດໆ ໃສ່ຈຳນວນປີຂອງຕົວເອງເຂົ້າໄປຊະ. I'm ສົມມຸດວ່າ 16 ປີ I'm 16 years old. I'm 16 years old ແປວ່າຂ້ອຍອາຍຸ 16 ປີ. ລືມເນາະ ໃສ່ຈຳນວນປີຂອງຕົວເອງໃນຈ້ຳເມັດວ່າງ. What is your job? What is your job? ຫຼືວ່າ What do you do? ແປວ່າເຈົ້າເຮັດວຽກຫຍັງ? ເຈົ້າມີອາຊີບຫຍັງ? What is your job? What do you do? Do you have a telephone number? Do you have a telephone number? ແປວ່າ ເຈົ້າມີເບີໂທລະສັບບໍ່? ໃນກໍລະນີທີ່ຢາກໄດ້ເບີໂທລະສັບໄວ້ຕິດຕໍ່ພາຍຫຼັງຊີ້ ຖາມແບບວ່າ Do you have a telephone number? ໃສ່ເປັນຂໍເບີສາວກໍໄດ້ເນາະ. Goodbye, see you next video. ໄປກ່ອນເດີ ແລ້ວພົບກັນໃໝ່ໃນວິດີໂອຕໍ່ໄປ. Goodbye, see you next video. Thank you.